ຢາກຖາມວ່າເປັນຍ້ອນຫຍັງອ້າຍຈຶ່ງຕັດສິນໃຈໃນການເຮັດນາຢອດວ່າຊັ້ນຊະເນາະ ແລະ ການເຮັດນາຢອດຂອງອ້າຍນີ້ເຮັດໄດ້ຈັກປີແລ້ວ? ເຈົ້າ ເອົາ ສະບາຍດີເນາະ ຂ້າພະເຈົ້າຊື່ພອນໄຊ ຢູ່ເປັນປະຊາຊົນບ້ານລຽນໄຊນີ້ແຫຼະ ອາຊີບກະເຮັດໄຮ່ເຮັດນາມາແຕ່ພໍ່ແຕ່ແມ່ພຸ້ນແຫຼະ ວ່າສືບຕໍ່ກັນມາ ແຕ່ໃນການທີ່ວ່າເຮັດນາຢອດເນາະ ແຕ່ເບື້ອງຕົ້ນ ອັນໜຶ່ງເຮົາກໍອີງໃສ່ສະພາບດິນຟ້າອາກາດຂອງເຂດບ້ານເຮົານີ້ແຫຼະເນາະ ແລະ ຈຶ່ງໄດ້ປ່ຽນ ແຕ່ເມື່ອກ່ອນກໍໄດ້ດຳນາຢູ່ ແຕ່ຫັນປ່ຽນມາເຮັດນາຢອດບາດນີ້ ອີງໃສ່ວ່າພະລັງງານ ຫຼືວ່າຄວາມແຮງ ທ່າແຮງໃນຄອບຄົວຂອງຂ້າພະເຈົ້າເອງນີ້ກໍມີບໍ່ຫຼາຍເນາະ ກໍຖືວ່າເຮົາກໍຈະຫັນປ່ຽນໃນການເຮັດນານີ້ ຈາກນາດຳມາເປັນນາຢອດ ເພາະວ່າເຮົາມັນຈະໄດ້ຫຼຸດແຮງງານລົງໃນການເຮັດເນາະ ຫຼຸດການໃຊ້ຈ່າຍເນາະ ທີ່ວ່າເຮົາດຳນັ້ນເຄີຍລົງທຶນມາຫຼາຍເນາະ ແລ້ວເຮົາຫັນມາໃຊ້ຕົ້ນທຶນໜ້ອຍໆ ແຕ່ຜົນກຳໄລເຮົາຈະໄດ້ຮັບເພີ່ມຂຶ້ນເນາະ ອັນນີ້ຄືວ່າເຮົາຫັນມາເຮັດນາຢອດ. ແລະ ອັນເຈົ້າເຮັດນາຢອດມານີ້ເລີ່ມແຕ່ປີໃດ? ໄດ້ຈັກປີແລ້ວ? ເຈົ້າ ແຕ່ເລີ່ມເຮັດນາຢອດມານີ້ເນາະ ຄັນເລີ່ມກະແມ່ນ ເພາະວ່າເລີ່ມທຳອິດແທ້ໆ ແມ່ນໄດ້ຈ້າງເພິ່ນມາຢອດໃຫ້ເນາະ ຫຼັງຈາກນັ້ນເພິ່ນມາຢອດໃຫ້ແລ້ວ ເມື່ອຜົນໄດ້ຮັບເນາະ ໃນຄອບຄົວຂ້າພະເຈົ້ານີ້ ກໍຖືວ່າມີຜົນໄດ້ຮັບດີສຳລັບນາຢອດ ແລ້ວປີຕໍ່ມາຂ້າພະເຈົ້າເອງຈຶ່ງໄດ້ຖອນເງິນກ້ອນເລັກໆນ້ອຍໆເນາະ ເພື່ອຈະໄປຊື້ເຄື່ອງຢອດນຳມາເປັນຂອງສ່ວນຕົວໃນຄອບຄົວ ເພື່ອນຳໃຊ້ ເພາະວ່າຖ້າເຮົາຈ້າງເພິ່ນໄປແຕ່ລະປີລະປີ ເພາະວ່າສອບໜຶ່ງເພິ່ນກໍໄລ່ເອົາຢູ່ 1000 ກວ່າບາດ ໂອ້ 1000 ກວ່າບາດ ແມ່ນ ໃນການຈ້າງເພິ່ນຢອດ ແຕ່ບັດນີ້ເລີຍຄິດວ່າ ເອີ ເຮົາຕ້ອງຊື້ມາເປັນຂອງຄອບຄົວເອງນີ້ນະ ເພື່ອຫຼຸດຜ່ອນໃນການໄປຈ້າງເພິ່ນ ເພາະວ່າເຮົາໄລ່ແລ້ວເຂົ້າໃນນາເຮົາຢອດນີ້ຕ້ອງໝົດເທົ່ານັ້ນສອບ ເທົ່ານີ້ສອບເນາະ ສີ່ສອບ ຫ້າສອບ ກໍຕ້ອງ 4-5,000 ບາດນະຕໍ່ປີ ແຕ່ຊື້ມາໄວ້ເປັນຂອງເອງ ແລ້ວກໍເລີຍວ່າເຮັດນາຢອດເນາະ ເພາະວ່າຈະໄດ້ຫຼຸດ ເພາະວ່ານາຢອດນີ້ກໍດີຫຼາຍຢ່າງ ອັນໜຶ່ງມາກໍ ເຂົ້າຂອງເຈົ້າ ໂອ້ ງາມຫຼາຍໆ ເຈົ້າ ວິທີໃດ? ດີກໍແມ່ນ ໜຶ່ງມາແລ້ວແຮງງານນີ້ ຖືວ່າເຮົາເຮັດນີ້ ຄົນໜຶ່ງຫຼືສອງຄົນກໍເຮັດໄດ້ນາຢອດ ຖ້າເຮົາໄປທຽບໃສ່ກັບນາດຳ ແມ່ນຕ້ອງໃຊ້ແຮງງານຫຼາຍນາດຳ ແລະ ໃນເມື່ອກ່ອນເຈົ້າເຮັດນາດຳຫັ້ນ ເຈົ້າໃຊ້ແຮງງານຫຼາຍປານໃດ ຫຼືວ່າໃຊ້ການສິ້ນເປືອງໃນການຜະລິດ ຫຼືວ່າການເຮັດນານີ້ປະມານຫຼາຍປານໃດ ແລະ ຫຼັງຈາກເຈົ້າເຮັດນາຢອດແລ້ວ ມັນຫຼຸດຫຼາຍປານໃດ? ເຈົ້າ ແລະ ຜົນຜະລິດເດ ໄດ້ສ່ຳເກົ່າບໍ່ ຫຼືຫຼຸດລົງ ຫຼືວ່າເພີ່ມຂຶ້ນ? ຢາກຟັງ. ອັນໃນເມື່ອກ່ອນເນາະ ທີ່ເຮົາເຮັດນາດຳ ເຮົາກໍຕ້ອງ ອັນເວົ້າແລ້ວ ໃຊ້ແຮງງານຄົນນີ້ກໍຄືຢູ່ໃນຄອບຄົວນີ້ກໍມີສີ່ຄົນເນາະ ລູກສອງຄົນ ແຕ່ວ່າດຳ ເຮົາໃຊ້ແຮງງານດຳ ຫຼືວ່າໃຊ້ມື້ທີ່ວ່າເຮົາຈະເຮັດນານີ້ໃຫ້ມັນສຳເລັດໃນປີນີ້ ຕົກຢູ່ 20 ກວ່າວັນເນາະ ທີ່ເຮົາເລີ່ມດຳນາ ແຕ່ເຮົາຈະໃຊ້ແນວປູກນີ້ຫ້າສອບ ແນວເຂົ້າປູກ ອັນນັ້ນຖືວ່າໃນເວລາທີ່ເຮົາໃຊ້ນາດຳເນາະ ບາດນີ້ເຮົາມາຫັນມາເຮັດນາຢອດ ກໍເລີຍວ່າຫຼຸດ ອັນໜຶ່ງມາຫຼຸດແຮງງານ ສອງມາຫຼຸດແນວພັນເຂົ້າເນາະ ສາມມາເຮົາມີເວລາວ່າງ ຫຼັງຈາກເຮົາເຮັດແລ້ວ ເຮົາຢາກໄປເຮັດວຽກແນວອື່ນ ຫຼືວ່າໄປຄ້າຂາຍໄດ້ ສຳລັບອັນນີ້ຄືວ່າຄ້າຂາຍເໝາະສົມກັບຄອບຄົວທີ່ຈະໄປຄ້າຂາຍເນາະ ໃນການເຮັດນາຢອດ ລະຫວ່າງນາດຳກັບນາຢອດນີ້ກໍ ຖ້າເຮົາມາຕີລາຄາໄລ່ເລ່ຍໃສ່ກັນແລ້ວເນາະ ແຕ່ຈະບໍ່ເວົ້າວ່າ 100 ເນາະ ຈະເວົ້າທຽບຢູ່ໃນ 50-50 ຖ້າວ່ານາດຳເຮົາເຄີຍໄດ້ເທົ່າໃດ 50 ເນາະ ໄລ່ຄົງຕົວວ່າ 50 ແຕ່ເຮົາມາເຮັດນາຢອດ ຖ້າວ່າຟ້າຝົນ ຫຼືວ່າດິນຟ້າອາກາດມັນເອື້ອອຳນວຍ ເຮົາຈະໄດ້ລື່ນເນາະ ເປັນ 60 70 ນາຢອດ ແຕ່ນາດຳນີ້ຈະບໍ່ເຄີຍໄດ້ 60 70 ເນາະ ຈະຢູ່ໃນ 50 ຫຼືວ່າ 55 ແຕ່ນາຢອດນີ້ມີ ກະປີສອງປີຂຶ້ນຫຼັງນີ້ກໍໄດ້ 70 ປາຍ 75 76 ສອບເນາະ ມັນຈະລື່ນທຽບກັນຂຶ້ນໄປຫັ້ນ ສຳລັບນາຢອດ ແຕ່ແຮງງານເຮົາເປັນໃດ ກໍຄືວ່າບໍ່ໄດ້ໃຊ້ຫຼາຍ ແລະ ຍ້ອນເຫດຜົນດັ່ງກ່າວແຫຼະ ຈຶ່ງເຮັດໃຫ້ເຈົ້ານີ້ຍັງສືບຕໍ່ເຮັດຮອດປັດຈຸບັນນີ້ແມ່ນບໍ່? ເຈົ້າ. ແລະ ຢາກຖາມອີກອັນໜຶ່ງເນາະ ກໍຄືວ່າໃນໄລຍະເຈົ້າສືບຕໍ່ເຮັດນາຢອດນີ້ນະເນາະ ໃນໄລຍະທີ່ວ່າ 7 ປີເນາະ ເຈົ້າ ແມ່ນບໍ່? ເຈົ້າໄດ້ພົບອຸປະສັກຫຍັງແດ່ ຫຼືວ່າມີບັນຫາຫຍັງແດ່ເນາະ ແລະ ຊິມີວິທີທາງແກ້ໄຂແນວໃດເນາະ? ຢາກໃຫ້ອະທິບາຍຕື່ມເນາະ. ເຈົ້າ ຄືໃນໄລຍະຜ່ານມາເນາະ 7-8 ປີທີ່ເລີ່ມເຮັດນາຢອດມານີ້ ກະເລື່ອງບັນຫາ ຫຼືວ່າໄພທຳມະຊາດນີ້ແຫຼະ ສ່ວນໃຫຍ່ເນາະ ເປັນເຂົາເວົ້າ ມັນແລ້ງບໍ່ຊີ້ ຫຼືວ່າຟ້າຝົນບໍ່ດີເນາະ ກະເຮັດໃຫ້ເກີດອັນອຸປະສັກຫຼາຍຢ່າງກ່ຽວກັບນາຢອດ. ໜຶ່ງມາທີ່ວ່າມັນຜົນຕາມມາຄືຫຍ້າ ຫຍ້າມາເກີດຈັ່ງຊີ້ ນາຢອດ ຖ້າວ່າຟ້າຝົນເຮົາບໍ່ດີເນາະ ແລະ ຫຍ້າມັນຈະຂຶ້ນຫຼາຍເນາະ ຖ້າເຮົາກໍຕ້ອງມີວິທີແກ້ໄຂໃນເມື່ອຫຍ້າຫຼາຍແລ້ວ ເຮັດແນວໃດວ່າ ຄືແກ້ໄຂ ຄືທຳອິດເນາະ ອັນໃນເວລາເຮົາຈະຢອດເຂົ້ານີ້ ເຮົາກໍຕ້ອງກະກຽມໃຫ້ມັນຄັກແນ່ຫັ້ນແຫຼະ ວ່າຊັ້ນເນາະ ວິທີການເຮັດນາຂອງແຕ່ລະຄົນ ແລະເຮົາເນາະ ໃນກະກຽມທຳອິດນີ້ ເຮົາກໍຕ້ອງໄດ້ໄຖເປີດໜ້າດິນກ່ອນເນາະ ອັນນີ້ສຳລັບຂ້າພະເຈົ້າເອງລະແມ່ນ ພໍພຽງແຕ່ 1 ອາທິດເນາະ ທີ່ວ່າເປີດໜ້າດິນໄວ້ 1 ອາທິດ ແລ້ວອາທິດທີສອງລະຈະປີ້ນດິນຄືນເນາະ ປີ້ນດິນຄືນແລ້ວກໍມາຄາດມາຫຍັງໃຫ້ມັນດິນເຮົາລະອຽດຄັກແນ່ເນາະ ຖ້າວ່າຄາດດິນລະອຽດເທົ່າໃດແຮງຍິ່ງເປັນການດີເນາະ ເວລາເຮົາຢອດມັນກໍ ເຂົ້າມັນຈະອອກສະເໝີ ຖ້າວ່າເຮົາຄາດດິນບໍ່ລະອຽດບໍ່ແຕກ ເຂົ້າມັນກໍຈະອອກບໍ່ສະເໝີກັນ ອັນນີ້ສຳລັບໃນການຕຽມດິນເນາະ ແລະ ແລະຜ່ານມາຖືວ່າເຫັນວ່າທ່ານຍັງສືບຕໍ່ຢູ່ແມ່ນບໍ່? ເຈົ້າ. ແລ້ວກໍຖືວ່າໃນຄອບຄົວກໍຍັງຍອມຮັບກັບເຕັກນິກນີ້ບໍ່? ເຈົ້າ. ເນາະ ຫຼືວ່າຊິກັບໄປດຳຄືນບໍ່? ເຈົ້າ. ເນາະ ໂຕນີ້ວ່າແນວໃດ? ອັນຄືວ່າເນາະ ຜ່ານມາກໍ ຄັນເວົ້າເລື່ອງຄອບຄົວນີ້ກໍ ຖ້າເຮົາມາເຮັດຈັ່ງຊີ້ແລ້ວ ຄອບຄົວນີ້ກໍຍາກຢູ່ທີ່ຈະຫັນກັບຄືນໄປດຳເນາະ ເປັນຫຍັງເພິ່ນວ່າ ໂອ້ຍ ເມື່ອຍ ເພິ່ນວ່າ ບໍ່ຢາກດຳລະ ເຮັດບາດນີ້ສະບາຍ ເພິ່ນວ່າເນາະ ລູກເຕົ້າກໍສະບາຍ ໂອ້ຍ ວ່າ ດຳນາເດີລູກເອີຍ ໂອ້ຍ ຂີ້ຄ້ານແລ້ວພໍ່ເອີຍ ເອົາແບບສະບາຍສະບາຍແຫຼະ ຄັນສະບາຍແລ້ວກໍພໍ່ນີ້ເຮັດຜູ້ດຽວເນາະ ລູກກັບແມ່ກໍໄວ້ຢູ່ເຮືອນ ບາງເທື່ອເພິ່ນກໍລົງມາຊ່ອຍເນາະ ຊ່ອຍຫຍັງ ຊ່ອຍເອົາເຂົ້າບໍ່ມາໃຫ້. ດີ. ແລະເຈົ້າຍັງມີແຜນສືບຕໍ່ແມ່ນບໍ່? ເຈົ້າ. ແລະເຈົ້າມີຂໍ້ແນະນຳແນວໃດແດ່ສຳລັບຜູ້ທີ່ວ່າຊາວນາເນາະ ຜູ້ທີ່ວ່າຍັງລັງເລເນາະ ຫຼືວ່າຍັງບໍ່ແນ່ໃຈໃນເຕັກນິກດັ່ງກ່າວ ເຈົ້າມີຂໍ້ແນະນຳຊາວນາ ຫຼືວ່າຢາກໃຫ້ບົດຮຽນ ຫຼືວ່າຝາກເບີໂທແມ່ນບໍ່ ຫຼືວ່າແນວໃດ ໃນການຖ່າຍທອດບົດຮຽນໃຫ້ແກ່ຊາວນາຜູ້ອື່ນມີບໍ່? ເຈົ້າ ເນາະ ກະສອບຖາມໄດ້ທີ່ເບີ 020 9887 0102 ເນາະ. ບ້ານ ບ້ານລຽນໄຊ ເມືອງ ເມືອງອາດສະພັງທອງ ແຂວງສະຫວັນນະເຂດນີ້ແຫຼະ. ຖ້າວ່າຢາກຮູ້ເນາະ ວິທີການເຮັດບໍ່ຈັ່ງຊີ້ກະໂທມາ ພ້ອມໃຫ້ຄຳປຶກສາເນາະ. ເຈົ້າ ພົວພັນ ຫຼືວ່າພ້ອມໃຫ້ຄຳປຶກສາ ແລກປ່ຽນບົດຮຽນເຊິ່ງກັນແລະກັນໄດ້. ເຈົ້າ. ຂອບໃຈເດີ. ເຈົ້າ. ໂອເຄ.